ມື້ນີ້ມາປາກົດຢູ່ໃນຜີປ່າຊ້າອີກມື້ໜຶ່ງ ເພາະວ່າຍາດໂຍມເພິ່ນອະທິບາຍໃຫ້ຟັງວ່າ ນ້ອງຊາຍເພິ່ນຜູກຄໍຕາຍ ແລ້ວກະມີຜູ້ຍິງອີກຜູກຄໍຕາຍ. ແປກໆນະ ປ່າຊ້າຊົນເຜົ່າເຮົາຄືມັກຜູກຄໍຕາຍ. ມື້ນັ້ນກໍຜູກຄໍຕາຍສາມສົບ ລົດຊົນສາມສົບ ໜ້າຜີປ່າຊ້າ. ມື້ນີ້ອີກມາເຈີຄົນຜູກຄໍຕາຍອີກສອງສົບ ແລ້ວກະຖືກອີ່ຫຍັງເກາະເຂົາວ່ານະ ໄດ້ຍິນ ອັນນີ້ພີ່ນ້ອງຂອງຄົນທີ່ເສຍໄປນະ ເວົ້າວ່າຖືກຫວ່ານເຂົາຕາຍວ່າຊັ້ນ. ຈະເລື່ອງຈິງຫຼືບໍ່ຈິງ ຄູບາກໍບໍ່ຮູ້. ຄູບາກໍມາປາກົດ ມາແຜ່ເມດຕາ ແຕ່ວ່າສ່ວນທີ່ຈະໄດ້ຮັບ ຫຼືບໍ່ໄດ້ຮັບ ອີກສ່ວນໜຶ່ງ ທີ່ເປດປຸຖຸຊົນເທົ່ານັ້ນເຖິງຈະໄດ້ຮັບເນາະ. ແຕ່ວ່າການຝຶກຈິດຝຶກໃຈ ອັນນີ້ເປັນເລື່ອງຂອງນັກປະຕິບັດເຮົາ. ການຮຽນນີ້ແຫຼະ ລົງມືຕົວຈິງ ຄືການຮຽນ. ຮຽນຫຍັງ? ຮຽນກະທຳ ຮຽນປະຕິບັດໃນຈິດໃນໃຈ. ຮຽນແລ້ວມັນລະໄດ້ ຮຽນແລ້ວມັນຮູ້ຈັກວ່າໂຈນມັນຢູ່ໃສ. ເຮົາໄປຮຽນຢ່າງອື່ນ ມັນກໍໄດ້ແຕ່ຮູ້ແຕ່ຊື່ມັນ ຮູ້ຈັກແຕ່ຊື່ວ່າໂຈນມັນໝໍນີ້ ຊື່ນີ້ ແຕ່ວ່າເຮົາຈັບມັນບໍ່ໄດ້ ແລ້ວຈະມີຄວາມໝາຍບໍ່? ມັນກໍມີຄວາມໝາຍຢູ່ ແຕ່ວ່າມັນບໍ່ມີປະໂຫຍດ. ເພາະຫຍັງ? ເພາະວ່າເຮົາຈັບໂຈນບໍ່ໄດ້. ນີ້ເຮົາມາຝຶກຈິດ ເຮົາຢາກຮູ້ຈັກຈິດໂຕເອງ ເຮົາຕ້ອງຄົ້ນຫາວ່າໂຈນມັນຢູ່ໃນຈິດໝ່ອງໃດ. ເຮົາຕ້ອງຮູ້ຈັກຊື່ໂຈນ ແລ້ວເຮົາຮູ້ຈັກວ່າໂຈນມັນຄືໝໍນີ້ ເຮົາກໍຈັບໄດ້ເດ້. ຖ້າເຮົາຮູ້ຈັກແຕ່ຊື່ມັນ ແຕ່ບໍ່ຮູ້ຈັກໂຈນ ມັນກໍບໍ່ຮູ້ຈັກໂສມໜ້າເປັນແບບໃດ ມັນກໍບໍ່ມີປະໂຫຍດຫຍັງເດ້. ນີ້ແຫຼະ ການປະຕິບັດເຮົານັ້ນແຫຼະ ໂຮງຮຽນຕົວແທ້ຈິງເລີຍ ໃນຈິດໃນໃຈເຮົານີ້. ຮູ້ຈັກຊື່ໂຈນ ມັນຄືໂຕໃດ? ໂຕຄວາມຄິດ ໂຕໂລພະ ໂຕໂມຫະ ໂຕຄວາມຫຼົງ ໂຕຍຶດ ໂຕໜ່ວງໜ່ຽວ ໂຕອາຄາດ ໂຕພະຍາບາດ ໂຕບຽດບຽນ ໂຕຕັນຫາ. ອັນນີ້ຄືຊື່ຂອງມັນນະ. ແລ້ວເຮົາເຮັດຈັ່ງໃດຈຶ່ງຊິລະມັນໄດ້? ເຮົາກໍເຂົ້າໄປເລີຍລະ. ປຽບສະເໝືອນນັ້ນ ຢາກໄດ້ລູກເສືອເຂົ້າຖ້ຳເສືອນະ. ນີ້ແຫຼະ ຄືເຮົາເຂົ້າຖ້ຳ ເຂົ້າຢ້ານຜີ ແຕ່ເຮົາເຂົ້າຜີປ່າຊ້ານີ້. ອັນນີ້ໃກ້ໆຫົນທາງໜ້ອຍໜຶ່ງ ແຕ່ວ່າຈິດກະ ມັນກໍຊິເຫັນຢູ່ໜ້ອຍໜຶ່ງ. ເພາະວ່າຍ້ອນຫຍັງ? ເພາະວ່າທາງໃນມັນກະ ມັນຮົກ ຮົກແລ້ວເຮັດໃຫ້ຍຸງມັນຫຼາຍ. ແຕ່ວ່າຜີປ່າຊ້າເຂົາຈະຝັງໝ່ອງນີ້ມັນຫຼາຍ ຫຼາຍແລ້ວທີນີ້ເຮົາຈະເຫັນຈິດຕົວເອງ ເຫັນຄວາມຄິດຕົວເອງ. ເວລາເຮົາເດິກໆນີ້ ເຮົາປາກົດຫ່າງໆກັນ ແລະເວລາເຮົາໄປຖ່າຍນີ້ ທຸກຄົນຕ້ອງຂໍຄວາມຮ່ວມມືເດີ ຢ່າໄປຖ່າຍໃກ້ກັນເດ້ ຕ້ອງໄປໄກໆເລີຍ. ເມື່ອໄປໄກແລ້ວ ເຮົາຈະເຫັນຈິດຕົວເອງ. ອັນນີ້ຄູບາຮັບປະກັນໃຫ້ເລີຍ ຮັບປະກັນວ່າຕ້ອງເຫັນແນ່ນອນ. ເວລາມັນເກີດຂຶ້ນ ແລ້ວກໍມັນດັບໄປ ມັນເກີດຂຶ້ນຕອນໃດ ໃຫ້ສັງເກດມັນ. ໂອ້ ມາຮູ້ແລ້ວ ໂອ້ ມັນໂຜ່ແລ້ວເນາະ. ໂອ້ ມັນຄິດເນາະ ໂອ້ ມັນປຸງແຕ່ງເນາະ. ແຄ່ຮູ້ຊື່ໆ ມັນກໍໄປແລ້ວ. ໝໍໂຈນໝໍນີ້ນະ ເຮົາຕ້ອງຮູ້ມັນດຸໆ. ຖ້າເຮົາຫຼັບໄຫຼນະ ເຮົາບໍ່ຮູ້ມັນນະ ເຮົາກໍບໍ່ແຕກຕ່າງກັບຄົນທີ່ບໍ່ໄດ້ຝຶກ. ຖ້າເຮົາລົງມືຝຶກ ລົງມືຮຽນຮູ້ ໃນການປະຕິບັດນີ້ ລົງມືຕົວຈິງນີ້ ເຮົາຈະຮູ້ເລີຍ. ເວລາມັນຢ້ານຜີ ເວລາມັນຢ້ານຕາຍ ເວລາມັນຢ້ານບໍ່ມີກິນ ເວລາມັນຢ້ານຫິວໂຫຍ ມັນຈະຄົ້ນຄວ້າຫາອະນາຄົດ ມັນຈະປຸງແຕ່ງໄວ້ ຕ້ອງຫາເຜື່ອໄວ້ ຕ້ອງຫາເກັບໄວ້ ຕຸນໄວ້ ເພາະວ່າມັນຢ້ານຕາຍເດ້ ກິເລດ ຢ້ານຕາຍ ຢ້ານຜີ ມັນຢ້ານບໍ່ມີກິນ ມັນຢ້ານອົດ. ເຮົາເປັນພະນີ້ ເຮົາບໍ່ຕ້ອງຢ້ານດອກ ຄັນເຮົາປະຕິບັດດີເດ້. ບໍ່ຕ້ອງຫ່ວງ ຂ້ານ້ອຍ. ເຮົາບິນທະບາດແຄ່ເຂົ້າສອງປັ້ນນະ ບໍ່ມີອາຫານກໍບໍ່ເປັນຫຍັງ ຂ້ານ້ອຍ. ເທນ້ຳໃສ່ ຈາວຈາວສັນໄດ້ເລີຍ ພໍຢູ່ໄດ້ ຂ້ານ້ອຍ. ອັນນີ້ຄືການຝຶກຕົນ ແລະ ເກົາຕົນເອງເດ້ ຂ້ານ້ອຍ. ຖ້າເຮົາກິນສະບາຍ ຢູ່ສະບາຍ ກິເລດມັນບໍ່ຢ້ານຫຍັງ ລ້ານເປີເຊັນ. ເພາະຍ້ອນຫຍັງ? ເພາະມັນມີຜ້າຫົ່ມນວມ ມີຄົນໜູນຫຼັງ. ຈັ່ງໃດມັນກໍມີສັນຢູ່ແຫຼະ. ອັນນີ້ເຮົາບໍ່ມີຄົນໜູນຫຼັງ ເຮົາວັດເລີຍ ໄດ້ກໍສັນ ບໍ່ໄດ້ກໍອົດ. ແຕ່ສ່ວນຫຼາຍຈະບໍ່ໄດ້ອົດດອກ ຍາດໂຍມເຂົາກໍເອົາໃສ່ຢູ່ແລ້ວ. ຄືມື້ເຊົ້ານີ້ໄປຕາມຊົນເຜົ່າ ເຂົ້າກໍຈົນເຫຼືອ ໄດ້ແຕ່ເຂົ້າຫັ້ນແຫຼະ. ນີ້ແຫຼະການຝຶກຕົນຕົວເອງ ການເບິ່ງຈິດ ເບິ່ງຫຍັງ? ເບິ່ງຜີເປດໃນຈິດໃນໃຈຕົວເອງ ເວລາມັນອົດ ເວລາມັນຫິວ ເວລາມັນຕ້ອງການ ເວລາມັນເກີດຕັນຫາຂຶ້ນມາ ມັນຕ້ອງການຂຶ້ນມາ ເຮົາເບິ່ງມັນ ເຮົາເຫັນແລ້ວເຮົາລະມັນ. ເຮົາຈະໄປອັນຮຽນຮູ້ພາຍນອກລະ ເຮົາຮຽນຮູ້ໃນໃຈເຮົານີ້. ຖ້າເຮົາເຫັນໃນໃຈຫັ້ນລະຄືຈົບໄດ໋. ອັນນີ້ຄືອະພິທຳຕົວແທ້ຈິງ ຄືການປະຕິບັດນີ້ໄດ໋. ເຮົາເຂົ້າໃນປ່າ ເຂົ້າໃນປ່າຊ້າ ຈຸດໜຶ່ງເດີນປັນຍາ ຈຸດໜຶ່ງເດີນຈະເລີນສະມະຖະ. ອັນນີ້ຈຸດເບິ່ງຈິດ ຄືໝ່ອງນີ້ ປ່າຊ້ານີ້ ມັນເປັນປ່າຊ້າຮ້າງ ແລະກະປ່າຊ້າໃໝ່ ສະໄໝສົງຄາມທີ່ເຂົາຝັງອ້ອມຂ້າງ. ສ່ວນຫຼາຍຈະບໍ່ມີໂລງສົບ ບ້ານນີ້ເຂົາບອກ ມີແຕ່ຝັງລ້ວນໆເລີຍ ແບບເອົາໄມ້ໄຜ່ບ້ານນະ ຜ່າໆ ແລ້ວກໍກາງ ກາງ ແລ້ວເອົາຄົນໃສ່ ເອົາສາດໃສ່ ເອົາຜ້າຫົ່ມໃສ່ ແລ້ວກໍມັດຕຸ້ມ ແລ້ວກໍຫາມມາເລີຍ ແລ້ວກໍຝັງເລີຍ. ຄືເຂົາບໍ່ໄດ້ໃສ່ໂລງສົບ ບາງສົບ ຄືຄົນຜູກຄໍຕາຍບໍ ຄົນກິນຢາຕາຍບໍ ຈັ່ງຊີ້ນະ ຄົນຖືກກວານຕາຍບໍ ຈັ່ງຊີ້ນະ ກໍຈະເປັນລັກສະນະຈັ່ງຊີ້. ຄືໂຍມອ້າຍຂອງຄູບານີ້ ເຈັບທ້ອງຕາຍ ກໍຜ່າໄມ້ໄຜ່ ໄມ້ຜ້າບ້ານນີ້ ຜ່າໆ ແລ້ວກໍເອົາໄມ້ສາດປົງ ແລ້ວກໍຜ້າຫົ່ມໃສ່ ແລ້ວກໍຕູບມັດ ແລ້ວກໍຝັງເລີຍ. ລັກສະນະຂອງຊົນເຜົ່າລາວເທິງເປັນຈັ່ງຊີ້. ເຄີຍເຈີຜີບໍ່ ນອນໃນປ່າ? ຮະ? ເຄີຍເຈີຜີບໍ່ ນອນໃນປ່າ? ຢາກຮູ້ບໍ່? ມາລອງເບິ່ງຕິລະ ມາລອງນຳກັນ. ຖ້າຄູບາເວົ້າແລ້ວ ມັນຈະມີຫຍັງຕໍ່ໄປອີກເນາະ ຕ້ອງມານຳກັນເດີ. ຢາກຮູ້ ຕ້ອງມາລິມລົດຊາດເບິ່ງ. ຖ້າເຮົາບໍ່ລິມ ເຮົາຊິບໍ່ເຈີ ເຮົາຊິບໍ່ຮູ້ເນາະ. ເພາະວ່າຈິດດວງນີ້ນະ ຄັນເວົ້າແບບໜຶ່ງມັນກໍບໍ່ເຊື່ອ ແຕ່ເວົ້າຢ່າງໜຶ່ງຕາມຄວາມພໍໃຈມັນ ມັນຈັ່ງຊິເຊື່ອ. ເນາະ ຕ້ອງມາລິ້ມລອງລົດຊາດເອງເບິ່ງ ຄູບາເວົ້າບໍ່ໄດ້ສິ່ງນີ້ເນາະ. ຖ້າໃຜຢາກຮູ້ ມາປະຕິບັດນຳກັນ. ເຮັດດີແລ້ວໄປສະຫວັນ ໄປນິບພານເຮັດແນວໃດ? ເຮັດດີແລ້ວໄປສະຫວັນ ພັດໄປນິບພານເຮັດແນວໃດ? ໄປນິບພານ ນິບພານຄືຫຍັງລະ? ເຈົ້າຕ້ອງຮູ້ກ່ອນໄດ໋ ນິບພານຄືຫຍັງ. ນິບພານັງປະລະມັງສຸຂັງ ນິບພານເປັນສຸກຢ່າງຍິ່ງ. ນິບພານຢູ່ໃສອະ? ໄປຫາຢູ່ໃສ? ໄປຫາຢູ່ດາວອັງຄານບໍ່? ໄປຫາຢູ່ສະຫວັນບໍ່? ໄປຫາຢູ່ໃສ? ນິບພານຢູ່ໃນຈິດນີ້ ຫຼຸດຈາກອາສະວະທັງຫຼາຍທັງປວງ ຫຼຸດຈາກພວກບ່ວງພະຍາມານ ບໍ່ຕ້ອງວຽນວ່າຍຕາຍເກີດ ຈາກຄວາມຮັກ ຄວາມຫວງ ຄວາມອາຄາດ ຄວາມພະຍາບາດ ຄວາມໂລບ ຄວາມຫຼົງ ຄວາມຕັນຫາ ຫຼຸດໃຫ້ລ້າງຈິດໃຫ້ມັນຂາວສະອາດ ຈົນເຫຼືອແຕ່ສູນຄວາມວ່າງເປົ່າ. ມັນບໍ່ມີຫຍັງແລ້ວ ໝົດອາສະວະທັງຫຼາຍທັງປວງແລ້ວ ມັນກໍຈົບ. ເຈົ້າບໍ່ຕ້ອງຕາຍ ບໍ່ຕ້ອງເກີດ ເຈົ້າບໍ່ຕ້ອງໄປຫາໝ່ອງອື່ນ ນິບພານຫັ້ນນະ. ຖ້າເຈົ້າຫາໝ່ອງອື່ນ ເຈົ້າກໍບໍ່ເຈີແຫຼະ. ເຈົ້າຫາໃນຈິດເຈົ້າເດີ. ຫຼາຍຄົນນີ້ຮູ້ຈັກວ່ານິບພານ ນິບພານຄືຫຍັງ? ຂໍອະນາຄົດຕະການໄປສູ່ນິບພານ ຂໍໄປ ຈັກນິບພານຢູ່ໃສບໍ່ຮູ້ຈັກ. ນິບພານກໍຢູ່ໃນຈິດນີ້ແຫຼະ. ໝົດອາສະວະທັງຫຼາຍທັງປວງ ໝົດຄວາມຢາກ ຄວາມໂລບ ຄວາມຫຼົງ ໝົດຄວາມອາຄາດພະຍາບາດ ໝົດຄວາມບຽດບຽນ ໝົດຄວາມຫ່ວງໃຍ ໝົດຄວາມຮັກ ຄວາມຫຼົງ ໝົດຄວາມຕ້ອງການ ສິ້ນອາສະວະ ຈິດໃຈຂາວສະອາດແລ້ວ ບໍ່ມີອະດີດ ບໍ່ມີອະນາຄົດ ຢູ່ເສັ້ນກາງ ລໍແຕ່ມື້ທາດສີ່ຂັນຫ້າແຕກສະຫຼາຍກໍຄືຈົບ. ຄັນເຈົ້າຍັງມີຮັກມີຫວງ ຍັງບໍ່ມີແຫຼະ ຍັງຫາບໍ່ເຈີແຫຼະ. ໂຕນີ້ແຫຼະ ໃຫ້ປະຕິບັດເອົາເນາະ. ຄັນຜູ້ໃດປາດຖະໜາຕ້ອງການພົ້ນທຸກ ມົນມາປະຕິບັດ ຢ່າເວົ້າແຕ່ປາກ. ໂທລະສັບບໍ່ຕ້ອງໃຊ້ ປັດໄຈບໍ່ຕ້ອງຈັບ. ເຂົ້າພັນສານີ້ມາ ຜີປ່າຊ້າກໍມີໃຫ້ເຈົ້າຝຶກ ຖ້ຳກໍມີໃຫ້ເຈົ້າຝຶກ ພູເຂົາກໍມີໃຫ້ເຈົ້າຝຶກ ທຸກອົງ ຂ້ານ້ອຍຂໍນິມົນ. ຖ້າຢາກມາຈັບປັດໄຈ ຢາກມາຈັບໂທລະສັບ ມາໄລ່ເຂ້ຍນີ້ ຂໍໂທດຂ້ານ້ອຍ ໄປໝ່ອງໃໝ່ຂ້ານ້ອຍ. ໝ່ອງນີ້ຝຶກຕົນເພື່ອພົ້ນຈາກທຸກຢ່າງດຽວເລີຍ ທຸກສິ່ງທຸກອື່ນບໍ່ກ່ຽວ. ຂ້ານ້ອຍຊິອຸປະຖາກຢ່າງເຕັມທີ່ ຫວ່ານຢາທານັງຂ້ານ້ອຍ ເຄື່ອງບໍລິຂານຈະອຸປະຖາກ. ຂໍພຽງຢ່າງດຽວ ໃຈຕັ້ງໝັ້ນຂອງອົງສຳມາສຳພຸດທະເຈົ້າ ໃຫ້ມີສັດທາ ແລະ ມີຄວາມພຽນ. ສິ່ງດຽວຄືຮຽນຮູ້ໃນຈິດໂຕເອງ ເອົາໄປທຳໃນຈິດໂຕເອງ ໃຫ້ມັນແຕກສານ. ຮຽນຮູ້ແລ້ວປ່ອຍ ຮຽນຮູ້ແລ້ວວາງ ມັນເກີດຂຶ້ນແລ້ວກໍວາງ ເຫັນແລ້ວມັນກໍຫາຍໄປ. ພວກຄວາມໂລບ ຄວາມຫຼົງ ພວກໂລພະ ພວກໂທສະ ພວກຢາກຮູ້ ຢາກເຫັນ ຢາກອີ່ຫຍັງກໍແລ້ວແຕ່ນະ ພວກຄວາມຮັກ ຄວາມຫວງ ຄວາມຫຶງ ຄວາມອາຄາດພະຍາບາດນີ້ ເອົາສະຕິ ອານາປານະສະຕິນີ້ ໄປລ້າງ ໄປຂັດ ໄປເກົາມັນ ໄປລ້າງໃຫ້ມັນໃສສະອາດ ໃຫ້ໃນຈິດໃນໃຈຕົວເອງ. ນີ້ ອັນບ່ວງຂັ້ນແລກນີ້ ເອົາຊະນະຄວາມຢ້ານຜີກ່ອນ. ຖ້າເຈົ້າຊະນະຢ້ານຜີແລ້ວ ເຈົ້າຊະນະໃຈຕົວເອງແລ້ວ ທຸກສິ່ງທຸກຢ່າງຈະງ່າຍດາຍທີ່ສຸດເລີຍ. ອັນນີ້ປົດລັອກຄັ້ງແລກຈະເລີຍ ຄືເຈົ້າຕ້ອງຊະນະໃຈຕົວເອງ ຄືຊະນະຄວາມຢ້ານຜີກ່ອນ. ຄັນເຈົ້າ ຕາບໃດເຈົ້າຍັງປະຕິຄະນະ ຕາບໃດເຈົ້າຍັງບໍ່ພໍໃຈນະ ຕາບໃດເຈົ້າຍັງບໍ່ນອບນ້ອມຖ່ອມຕົນ ຕາບໃດເຈົ້າຍັງແຂງກະດ້າງຢູ່ ເຈົ້າຈະບໍ່ເຂົ້າເຖິງປະຖົມຍະຊານ ເຈົ້າບໍ່ເຂົ້າເຖິງຕຸຕິຍະຊານ ເຈົ້າບໍ່ເຂົ້າເຖິງອັບປະນາສະມາທິເລີຍ. ເມື່ອເຈົ້າເຂົ້າບໍ່ໄດ້ ເຈົ້າກໍຍັງອັນຕະລາຍຢູ່ ເຈົ້າຍັງບໍ່ພົ້ນຈາກບ່ວງ ຍັງບໍ່ພົ້ນຈາກນະລົກເລີຍ ຂ້ານ້ອຍ. ຝຶກນີ້ ຝຶກຈິດນີ້ ຝຶກເພື່ອ ໃນປ່າຊ້ານີ້ ເພື່ອຊະນະຄວາມຢ້ານຜີກ່ອນ. ເມື່ອມັນຊະນະຄວາມຢ້ານຜີແລ້ວ ມັນຈະຕັ້ງໝັ້ນ. ຄືມື້ເຊົ້ານີ້ ຂ້ານ້ອຍນັ່ງສະມາທິນະ ດຶງລົມຍາວໆ ປ່ອຍຍາວໆ ເປັນແທ່ງເລີຍຂ້ານ້ອຍ ແທ່ງສີຂາວໆເລີຍ ດຶງນອນທັບກອງໂລງສົບເລີຍຂ້ານ້ອຍ ມົງເຂົາຈູດເລີຍ ສອງສົບ ນັ່ງເບິ່ງ ໂອ້ຍ ລົມມັນດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ຍາວໆ ມັນມ່ວນທີ່ສຸດເລີຍ. ຫາຄວາມສຸກນີ້ໃນໂລກໃບນີ້ຫາປຽບປະມານບໍ່ໄດ້. ບໍ່ຕ້ອງເຊື່ອຂ້ານ້ອຍ ລອງເຮັດຄວາມພຽນເບິ່ງຂ້ານ້ອຍ ລອງປະຕິບັດເບິ່ງ ລອງດຶງ ມີສັດທາ ແລະ ມີຄວາມພຽນເບິ່ງ. ເຈົ້າຊິເບິ່ງລົມ ຕອນເວລານັ່ງ ເວລານອນ ເວລາຕື່ນ ເຈົ້າສັງເກດຈິດເຈົ້າ. ສັງເກດຈິດປຶບ ໃຫ້ຂໍພຽງແຕ່ວ່າເຈົ້ານອບນ້ອມຖ່ອມຕົນ ດັດຈິດ ບໍ່ໃຫ້ມັນແຂງກະດ້າງ. ນອບນ້ອມໂດຍຂ້ານ້ອຍ. ເຮັດຫຍັງກໍເຮັດ ຂະຫຍັນໄວ້ກ່ອນຂ້ານ້ອຍ ທຸກສິ່ງທຸກຢ່າງຂະຫຍັນໄວ້ກ່ອນ ຫ້າມຂີ້ຄ້ານເດັດຂາດ ຫ້າມໄປຕາມໃຈກິເລດເດັດຂາດຂ້ານ້ອຍ ຂັດມັນຂ້ານ້ອຍ. ມັນຢາກສັນນີ້ກໍຂັດມັນ ມັນຢາກສັນນີ້ກໍຂັດມັນຂ້ານ້ອຍ. ເບິ່ງຈິດຕອນມັນບໍ່ພໍໃຈຂ້ານ້ອຍ ເບິ່ງຕອນນັ້ນແຫຼະ ເຈົ້າຊິເຫັນເລີຍຈິດມັນ. ຄັນເຈົ້າເຫັນຈິດແລ້ວ ມັນຈະງ່າຍໃນການລະຂ້ານ້ອຍ. ຖ້າເຈົ້າບໍ່ເຫັນຈິດນີ້ຕິ ມັນຈະຍາກໃນການລະ. ເພາະວ່າມັນຊິລະຫຍັງອະ ໂຕນີ້ມັນກໍມາ ຄວາມຄິດມາປຶບ ນັ່ງຫຼັບຕາປຶບນີ້ ທຸກສິ່ງທຸກຢ່າງມັນເຂົ້າມາແລ້ວນີ້. ພະຍາມານ ພະຍາມານຄືຫຍັງ? ຄືຄວາມຄິດ ຄືຄວາມປຸງແຕ່ງອະ ມັນເຂົ້າມາລຸມເຂົ້າ ລຸມເຂົ້າ ລຸມເຂົ້າ. ເຈົ້າຫຼັບຕາປຶບຢູ່ ແຕ່ພາຍໃນຈະຕໍ່ສູ້ ເໝືອນກັບນັກຮົບເລີຍ. ຕໍ່ສູ້ກັບຫຍັງ? ຕໍ່ສູ້ກັບຄວາມຄິດຕົວເອງ. ເຈົ້ານັ່ງສະຫງົບສະຫງົບນີ້ ເວທະນາມັນເກີດຢ່າງລຸນເລົ້າ ຈິດໃຈນີ້ແຂງ ມັນຮ້ອນນະ ມັນອອກຮ້ອນອອກລົນ ເຈົ້າກໍຕ້ອງຕໍ່ສູ້ກັບມັນ. ນີ້ ຜູ້ທີ່ຈະລົດລະກິເລດທີ່ແທ້ຈິງ ຖ້າຜູ້ໃດເຈີຄວາມຄິດເຂົ້າມາ ຄວາມປຸງແຕ່ງເຂົ້າມາ ເວທະນາເກີດຂຶ້ນມາໜ້ອຍໜຶ່ງບໍ່ໄດ້ ຢ້ານມັນຕາຍ ອອກເກົາແລ້ວ ຕີງໃຫ້ມັນລະ. ເມື່ອຕີງປຶບ ຄວາມພໍໃຈມັນກໍຍິ້ມເປີ້ຍເລີຍ. ໂອ້ຍ ຜູ້ນີ້ຈັ່ງໃດກິເລດມັນຊະນະຢູ່ແລ້ວ. ກິເລດຄືຫຍັງອະ? ຮຽນຮູ້ໃຫ້ຮູ້ຈັກກິເລດໄດ້ໜ້ອຍ. ຄວາມຕ້ອງການບໍ? ຄວາມບໍ່ພໍໃຈບໍ? ຄວາມສະບາຍບໍ? ຄວາມບໍ່ຍອມຄົນບໍ? ນີ້ແຫຼະ ພໍ່ມັນແມ່ມັນ. ຄວາມຕັນຫາບໍ? ຄວາມຢາກບໍ? ຄວາມໂລບບໍ? ຄວາມໂລພະບໍ? ຄວາມເຫັນແກ່ຕົວບໍ? ນີ້ອະພິທຳທີ່ແທ້ຈິງຂະນ້ອຍ. ເຮົາຮຽນຮູ້ເລີຍ ນັກປະຕິບັດເຮົາ. ຖ້າເກີດເຮົາເຂົ້າບໍ່ເຖິງຈຸດໂຕນີ້ ເຮົາກໍບໍ່ຮູ້ຈັກເດ້ວ່າເຮົາຊິລະໂຕໃດກ່ອນ. ຖ້າເຮົາມີສະຕິຂະນ້ອຍ ໄອ້ໂຕລະນີ້ເຮົາລະບໍ່ໄດ້ແນ່ນອນ. ເຮົາຝຶກໄປຈົນສະຕິມັນແຂງ ຈົນນັ່ງໂຕຖືເປັນຫີນເລີຍຂະນ້ອຍ. ເປັນຫີນປຶບ ມັນເຫັນແຕ່ຄວາມເກີດດັບ ເກີດດັບ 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 ເກີດດັບ. ມັນຈະເຫຼືອຫຍັງ? ມັນຈະເຊັກມັນເອງຂະນ້ອຍ. ມັນຈະເຊັກມັນເອງ. ເມື່ອມັນເຊັກແລ້ວ ມັນເບື່ອໜ່າຍໃນຄາຍກຳໜັດທີ່ມັນເປັນທຸກຂະນ້ອຍ. ມັນຮູ້ວ່າໂຕນີ້ມັນ ສິ່ງເປັນນີ້ມັນທຸກ ມັນບໍ່ພໍໃຈ ມັນໄປດັດຜູ້ອື່ນ ແລ້ວມັນເປັນທຸກ ແລ້ວມັນເບື່ອໜ່າຍ ເບື່ອໜ່າຍແລ້ວມັນຄ່ອຍປ່ອຍວາງຂະນ້ອຍ ມັນຄາຍອອກມັນເອງຂະນ້ອຍ. ປຽບສະເໝືອນກັບເຊືອກ ອັນເຄືອທີ່ລັດກົກໄມ້ຂະນ້ອຍ. ເມື່ອຮາກມັນຕາຍ ຮາກມັນຕາຍແລ້ວມັນກໍປ່ອຍຄາຍມັນເອງຂະນ້ອຍ. ຖ້າມັນບໍ່ຕາຍ ມັນກໍຈະມີກຳລັງຢູ່ຕົວນັ້ນເດ້ຂະນ້ອຍ ເພາະມັນມີຢາງເດ້ຂະນ້ອຍ. ຢາງຫຍັງ? ຄືຢາງຕ້ອງການຂອງມັນນະຂະນ້ອຍ. ອັນນີ້ຄືກັນ ຖ້າເກີດວ່າມັນຍັງມີສິ່ງໃດຕ້ອງການຢູ່ ມັນປ່ອຍວາງບໍ່ໄດ້ແນ່ນອນ. ຄືມັນຍັງມີຄວາມຮັກ ມັນຊິປ່ອຍວາງໄດ້ບໍ່? ມີຄວາມຮັກ ມັນກໍປ່ອຍວາງບໍ່ໄດ້ ມັນກໍມອງເບິ່ງຄວາມສວຍງາມຕະຫຼອດ. ທ່ານເບື່ອໜ່າຍເດ້ຂະນ້ອຍ ເບື່ອໜ່າຍມັນເຮັດເປັນອະສຸພະເດ້. ອະສຸພະແລ້ວມັນກໍຕ້ອງເບື່ອໜ່າຍ ມັນກໍມີແຕ່ສິ່ງເນົ່າສິ່ງເໝັນ. ອັນຫຍັງເໝັນ? ຂີ້ຫູກໍເໝັນ ຂີ້ຕາກໍເໝັນ ຂີ້ດັງກໍເໝັນ ຂີ້ແຂ້ວກໍເໝັນ ຂີ້ກໍເໝັນ ນ້ຳຍ່ຽວກໍເໝັນ ນ້ຳອະສຸຈິກໍເໝັນ ຂີ້ໄຄກໍເໝັນ ຂີ້ເລັບກໍເໝັນ. ເຫຼືອຫຍັງ? ນ້ຳໜອງກໍເໝັນ ນ້ຳມູກກໍເໝັນ ນ້ຳລາຍກໍເໝັນ. ທຸກສິ່ງທຸກຢ່າງເປັນຂອງເໝັນໝົດເລີຍ. ຂີ້ຫົວນີ້ກໍເໝັນຂະນ້ອຍ. ມີຫຍັງບໍ່ເໝັນ? ຖ້າມັນຕ້ອງການວ່າ ໂອ້ ມັນຍັງມີຄວາມຮັກ ມັນກໍວ່າຫອມ. ຖ້າມັນເບື່ອໜ່າຍເດ ມັນກໍວ່າເໝັນ. ນີ້ແຫຼະ ເຮົາຮຽນຮູ້ໂຕນີ້ແຫຼະຂ້ານ້ອຍ. ທຸກສິ່ງທຸກຢ່າງ ເຮົາຕ້ອງເຫັນຄວາມເກີດດັບຂ້ານ້ອຍ, ເຫັນຄວາມບໍ່ພໍໃຈນີ້ລະ ອັນດັບແລກເລີຍ. ເຫັນຄວາມຄິດ ເຮົາຍົວະມັນ ຍົວະມັນຂ້ານ້ອຍ, ຍົວະມັນເກີດ ຍົວະແລ້ວກໍຕັດມັນຂ້ານ້ອຍ. ຕັດຄືເອົາອານາປານະສະຕິນີ້, ອານາປານະສະຕິນີ້ຄືມີດຂ້ານ້ອຍ, ຝົນມັນຄັກໆຂ້ານ້ອຍ, ຕັດຊຸດ ຕັດຊຸດເລີຍ. ເມື່ອຕັດແລ້ວເຮົາກໍຈະບໍ່ມີຄວາມທຸກໄດ້ຂ້ານ້ອຍ, ເພາະວ່າຄວາມປຸງແຕ່ງມັນບໍ່ມີເດ້. ເມື່ອຄວາມປຸງແຕ່ງບໍ່ມີ ຄວາມຄິດມັນກໍບໍ່ມີນ້ຳໜັກຂ້ານ້ອຍ, ເພາະວ່າຕົວຍຶດມັນຄາຍອອກແລ້ວເດ້. ເມື່ອບໍ່ມີນ້ຳໜັກແລ້ວ ມັນກໍບໍ່ມີອະດີດຂ້ານ້ອຍ, ບໍ່ມີອະນາຄົດ, ມັນກໍຈະຢູ່ກັບປັດຈຸບັນ. ເມື່ອຢູ່ກັບປັດຈຸບັນແລ້ວ ຊີວິດເຮົາກໍມີຄວາມສຸກຂ້ານ້ອຍ. ຄວາມສຸກຈາກອານາປານະສະຕິນີ້ນະ ມາກກວ່າເງິນ, ມາກກວ່າທຸກສິ່ງທຸກຢ່າງ. ຫາຫຍັງມາທຽບກັບອານາປານະສະຕິບໍ່ໄດ້ເລີຍໃນໂລກໃບນີ້ນະ. ຖ້າໃຜຍັງບໍ່ເຫັນລົມລະອຽດຕົວເອງ, ຜູ້ນັ້ນກໍຍັງບໍ່ເຊື່ອວ່າຄວາມສຸກມັນມີແທ້ຈິງ. ຖ້າຜູ້ໃດປະຕິບັດແລ້ວ ເຫັນລົມເປັນຄວັນຢາສູບ ລະປຸຍ ລະປຸຍ ໂຕມັນແຂງຂຶ້ນ ແຂງຂຶ້ນ ແຂງ ນິ່ງຂຶ້ນ ແໜ້ງຂຶ້ນ ເໝືອນມັນຊິລອຍນີ້. ແຕ່ຄວາມຮູ້ສຶກ ເຮົາຈະນັ່ງຢູ່ໃນ ປຽບສະເໝືອນກັບນັ່ງຢູ່ກາງອາກາດ, ເວທະນາກໍຈະບໍ່ເກີດເລີຍ. ນີ້ເຫັນຄວັນເປັນຢາສູບໄດ້ຂ້ານ້ອຍ, ແຕ່ເຫັນເປັນແທ່ງ ເຫັນເປັນແທ່ງ ຕົວຈະຫາຍ ຈະບໍ່ມີຄວາມເວທະນາເກີດຂຶ້ນເລີຍ. ເມື່ອບໍ່ມີເວທະນາເກີດຂຶ້ນ ມັນປຽບສະເໝືອນກັບນັ່ງຢູ່ກາງອາກາດເລີຍ. ແລ້ວມັນອີ່ມຕອນໃດກໍອອກກໍໄດ້ ຫຼືບໍ່ຢາກອອກກໍໄດ້. ນີ້ລະດັບລົມທີສາມນີ້ ຄືລົມລະອຽດຂ້ານ້ອຍ, ລົມເປັນຄວັນເມກ. ໂຕນີ້ດຶງນາທີດຽວເຂົ້າເລີຍ ລຽບຮ້ອຍເລີຍ. ຈະບໍ່ເຫັນເລີຍ, ບໍ່ເຫັນຄວາມເກີດດັບເລີຍ, ຫາຍເລີຍ. ຕົນໂຕນີ້ເພັ່ງໄປຫາຍເລີຍ, ລຽບຮ້ອຍເລີຍ. ນັ່ງໄປ ເມື່ອກ່ອນນະ 4-5 ຊົ່ວໂມງ 5-6 ຊົ່ວໂມງ, ຄູ່ມື້ນີ້ນັ່ງຊົ່ວໂມງກວ່າໆກະອີ່ມລະ. ເພາະຫຍັງ? ອັນນີ້ເປັນຫຍັງຈຶ່ງເວົ້າເລື່ອງແບບນີ້? ຢາກໃຫ້ນັກປະຕິບັດເຮົາ ລີບພາວະນາໄວໆ, ລີບຄົ້ນຄວ້າຫາຕົວເອງໃຫ້ເຈີໄວໆ, ເພາະວ່າຄວາມຕາຍມັນຈໍ້ເຂົ້າ ຈໍ້ເຂົ້າ ຈໍ້ເຂົ້າ ທຸກຄັ້ງ ທຸກທີ ທຸກມື້, ມັນບໍ່ເຄີຍລໍເຮົາໄດ້ ຄວາມຕາຍໂຕນີ້. ທຸກສິ່ງທຸກຢ່າງ ເຮົາເກີດມານີ້ ທຸກທີ່ສຸດເລີຍ. ເຮົາມີບຸນ ທຸກ ທຸກເພາະຫຍັງ? ທຸກເພາະວ່າເຮົາຕ້ອງຮັບໃຊ້ຮ່າງກາຍ, ຕ້ອງຫາກິນຫາໃຊ້. ຖ້າເກີດເຮົາຮູ້ຈັກວ່າເຮົາເກີດມາທຸກແລ້ວ, ເຮົາບຳເພັນພຽນພາວະນາ, ເຮົາອອກຈາກທຸກໂຕນີ້. ເຮົາຮູ້ຈັກຄວາມທຸກແລ້ວ ເຮົາຈະອອກຈາກທຸກໄດ້. ທຸກເພາະຫຍັງນະ? ເຮົາພິຈາລະນາ, ພິຈາລະນາດີໆ. ຖ້າເວົ້າໄປແລ້ວມັນຊິບໍ່ແຕກສານ, ເພາະວ່າຄວາມຈຳມັນຮູ້ແລ້ວ, ກິເລດແລ້ວ ມັນຮູ້ແລ້ວ ມັນບໍ່ປະຕິບັດໄດ້. ປຽບສະເໝືອນກັບເຮົານັ່ງສະມາທິນີ້, ນັ່ງປຶບນີ້ ເຮົາຈັບເລີຍແຫຼະ, ມັນຮູ້ເລີຍ. ກິເລດມັນຮູ້ກ່ອນເລີຍ, ມັນນັດບອກເລີຍ, ຄວາມປຸງແຕ່ງບອກກ່ອນເລີຍ. ແຕ່ເຮົາບໍ່ເຄີຍສັງເກດດອກ. ນັ່ງຊົ່ວໂມງໜຶ່ງພໍ, ມັນເບິ່ງເວລາກ່ອນເລີຍ, ຮອດເວລາຊົ່ວໂມງໜຶ່ງແລ້ວມັນຊິອອກ, ເຫັນບໍ່? ອັນນັ້ນຄືຄວາມປຸງແຕ່ງກ່ອນລະ. ສັງເກດເບິ່ງແມ, ແຕ່ລະຄັ້ງເຮົານັ່ງນີ້ ນັ່ງບໍ່ໄດ້ເອົາຫຍັງເດ້, ນັ່ງເອົາເວລາເດ້ຂ້ານ້ອຍ. ເບິ່ງເວລາກ່ອນເລີຍ. ບາດນີ້ນັ່ງ 2 ທຸ່ມ, 9 ໂມງອອກ, ຊົ່ວໂມງໜຶ່ງ ປຶບ ມັນອົດທົນໄດ້ຊົ່ວໂມງໜຶ່ງ, ດຽວຄວາມປຸງແຕ່ງມັນກໍອອກມາລະ ປຶບ ເອີຍ ຮອດເວລາແລ້ວ, ອອກມາປຶບ ມາເບິ່ງເວລາເປະເລີຍ. ໂອ້ ມັນຮູ້ຈັກອີກ. ນີ້ແຫຼະຄືກິເລດຂອງມັນ. ອັນນີ້ເຮົາບໍ່ເຄີຍສັງເກດໄດ້ ນັກປະຕິບັດເຮົາ. ສັງເກດຄັກໆ ຂ້ານ້ອຍ ວ່າເຮົານັ່ງເອົາຫຍັງ, ເອົາເວລາບໍ່ ຫຼືນັ່ງເອົາສະຕິ? ບາງຄົນນັ່ງສະມາທິ ນັ່ງຫຼັບ ວ່າຕົວເອງສະຫງົບ, ບໍ່ແມ່ນຂ້ານ້ອຍ. ອັນນັ້ນເຮົາຝຶກກິເລດເດ້ຂ້ານ້ອຍ, ຝຶກໃຫ້ມັນຫຼັບ. ຄືອາໂບນີ້ ນັ່ງ ໂອ້ຍ ສ່ຳມັນຊິຫຼັບ. ນິວອນຍັງເຂົ້າຄູ່ມື້ຄູ່ມື້ແທ້. ບໍ່ເຄີຍຕັ້ງຈິດຕັ້ງໃຈແບບນັ່ງໂຕຕົງໆ ດຳລົງສະຕິໃຫ້ໝັ້ນ ເບິ່ງແຕ່ລົມຫາຍໃຈຕົວເອງ. ຄັນເຮົານະ ຄັນລະນິວອນຫ້າບໍ່ໄດ້ນະ ລະໂຕລັງເລສົງໄສບໍ່ໄດ້ນະ ມັນຈຶ່ງມີຄຳຖາມ ມີຄຳຕອບຢູ່ຕະຫຼອດເລີຍ. ມັນຍັງມີຄວາມຟຸ້ງຊ່ານຕະຫຼອດເລີຍໄດ໋. ເພາະສະນັ້ນ ເຮົາຕັ້ງໃຈ ນັກປະຕິບັດເຮົາ ຕັ້ງໃຈເບິ່ງມັນຄັກໆ. ຢູ່ໃນຜີປ່າຊ້ານີ້ ດຽວມັນບໍ່ມີໂອກາດໄດ້ຝຶກ. ເຮົາຝຶກແລ້ວ ເຮົາມີ ຮູ້ຈັກວິທີຝຶກແລ້ວ ເຮົາຮູ້ຈັກວິທີປ້ອງກັນແລ້ວ ມື້ໜ້າເຮົາມາພະອົງດຽວກໍໜ້ອຍ ໃກ້ບ້ານເຮົາກໍໄດ້ ເຂົ້າບ້ານເຮົາກ່ອນ ຜີປ່າຊ້າບ້ານເຮົາກ່ອນ ຫຼືວ່າປ່າມະເຫສັກກໍໄດ້ ຂ້ານ້ອຍ ໝ່ອງມັນເຂັດໆນັ້ນ ຫຼືວ່າໝ່ອງໃດທີ່ເຮົາຮູ້ຈັກວ່າວັດຮ້າງ ຫຼືວ່າບ້ານຮ້າງກໍໄດ້ ຂ້ານ້ອຍ ໄປລອງເບິ່ງ ຂ້ານ້ອຍ ໄປລອງສຳຜັດເບິ່ງ ແລ້ວເຈົ້າຊິເຫັນຈິດເຫັນໃຈຕົວເອງ. ຕຳລາພັບໄວ້ກ່ອນ ຂ້ານ້ອຍ ເອົາຕຳລາໃນຈິດຕົວເອງ ເອົາໄປທຳໃນຈິດຕົວເອງ ໃຫ້ຮູ້ຈັກຈິດໃຈຕົວເອງກ່ອນ ດຽວມັນຈະແຕກສານອອກມາເອງ ຂ້ານ້ອຍ. ອັນນີ້ເລື່ອງຈິງ ຂ້ານ້ອຍ. ນີ້ແຫຼະ ຮຽນຮູ້ທຳໃນຈິດໃນໃຈຕົວເອງນີ້ ຈະຫຼຸດພົ້ນໄດ້. ຖ້າເກີດວ່າເຮົາໄປຮຽນພາຍນອກ ມັນເປັນພຽງສື່ຊື່ໆ ຂ້ານ້ອຍ ເປັນພຽງສື່ ແຕ່ມັນໄປບໍ່ໄດ້ ຂ້ານ້ອຍເນາະ. ເພາະສະນັ້ນ ຂໍເປັນກຳລັງໃຈໃຫ້ນັກປະຕິບັດເຮົາທຸກຄົນ ທຸກອົງ ທຸກຮູບເນາະ. ຂໍໃຫ້ມີກຳລັງໃຈສູ້ໆກັນຕໍ່ເດີ ຂ້ານ້ອຍເດີ ທຸກຄົນເນາະ. ມີຄຳຖາມບໍ່? ບໍ່ມີເນາະ. ຜູ້ຢູ່ທາງບ້ານກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ເຫັນທຳ ຂໍບຸນກຸສົນທີ່ຄູບາກັບຄະນະຈາລິກທຸດົງ ຂໍອະໄພ ຍາດໂຍມຈົ່ງມີສ່ວນແຫ່ງບຸນ ບໍລິສັດທັງສີ່ ຈົ່ງຢູ່ດີມີສຸກ ຢ່າເຈັບຢ່າຈົນ ທຸກຄົນຈົ່ງເຫັນທຳດ້ວຍເຖີດ. ສາທຸ.